ຂົ້າຂອງສິ່ງທີ່ມີຊີວິດ ໃນການຂະຫຍາຍຕົວຂອງສິ່ງທີ່ມີຊີວິດ. ໃນມື້ນີ້ຈະມາເວົ້າກ່ຽວກັບກົກເຄົ້າຂອງສິ່ງທີ່ມີຊີວິດ ແລະ ການຂະຫຍາຍຕົວຂອງສິ່ງທີ່ມີຊີວິດ. ເຊິ່ງສິ່ງທີ່ມີຊີວິດມີຫຼາຍສັງກາດທີ່ຢູ່ໃນໂລກນີ້ ໃໝ່ ແລະ ເກົ່າ ເຊິ່ງເຮົາຈະມາຟັງກັນ. ທີ່ເຮົາຮູ້ແລ້ວວ່າໂລກໃໝ່ນີ້ແຕ່ລະສະໄໝມີເຫດການ ແລະ ມີການປ່ຽນແປງ ແລະ ຜົນສະທ້ອນຕ່າງໆບົນໜ້າໂລກທີ່ມັນມີພູມີເນີນ ກໍເກີດມີຄວາມສັບສົນວຸ່ນວາຍທາງດ້ານປະຫວັດສາດ ແລະ ສັງກາດ. ອີຣາໃນໂລກນີ້ເປັນຍຸກລະບົບ ເຊິ່ງເອີ້ນວ່າ period approach ເຊິ່ງແຕ່ລະຍຸກນັ້ນຈະມີຊື່ຂອງມັນແຕ່ລະຍຸກ ແລະ ດິນ ເຊັ່ນວ່າຍຸກຖ່ານຫີນ Carboniferous ຫຼື ຕາມຊື່ນັກທ້ອງຖິ່ນທີ່ເພິ່ນບູຮານະການໄດ້ທຳອິດ ເຊັ່ນ ແຫ່ງຢູຣາ Jurassic ຫຼື ແລະ ອື່ນໆ. ນັກວິທະຍາສາດເພິ່ນກໍໄດ້ແບ່ງສັງກາດໄວ້ວ່າດັ່ງນີ້ຄື ສັງກາດປະຖົມປະຖານ Aerozoic Era ເຊິ່ງໃນການອ່ານພາສາອັງກິດ ຫາກຜິດພາດໂຕໃດປະການໃດກໍຂໍໂທດຂໍອະໄພ. ສັງກາດຊີວະບູຮານ Paleozoic ສັງກາດທັດ Mesozoic ສັງກາດໃໝ່ Cenozoic. ສັງກາດປະຖົມປະຖານ ຫຼື ບູຮານເກົ່າ ມີອາຍຸປະມານ 3,600 ລ້ານປີ ເປັນສັງກາດທຳອິດທີ່ເລີ່ມພົບໃນອົງກະທາດ ຊັ້ນຫີນທີ່ປົກສີຟ້າແກມສີຂຽວ. ສັງກາດຊີວະບູຮານມີອາຍຸລະຫວ່າງ 600 ເຖິງ 280 ລ້ານປີ ມີການພົບປາປາກມົນ ປາກະດູກອ່ອນ. ສັງກາດນີ້ເພິ່ນຈະແບ່ງອອກເປັນຫຼາຍຍຸກ ເຊັ່ນ ຍຸກກຣາມປີ ຍຸກອອກໂດວິກ ຍຸກຊີລົວ ຍຸກເດໂວນ ຍຸກແບກມຽນ. ຍຸກກາມບຣີມີອາຍຸປະມານ 600 ລ້ານປີ. ຍຸກອອກໂດວິກມີອາຍຸ ຍຸກຊີປີ ຍຸກເດໂວນມີອາຍຸ ຍຸກຖ່ານຫີນມີອາຍຸປະມານ 358 ລ້ານປີ. ແບກມຽງມີອາຍຸປະມານ 280 ລ້ານປີ. ສັງກາດທັດມີອາຍຸປະມານ 290 ເຖິງ 135 ລ້ານປີ. ສັງກາດໃໝ່ມີອາຍຸປະມານ 65 ລ້ານປີຈົນເຖິງປັດຈຸບັນນີ້. ຕໍ່ມາຈຶ່ງມີພືດ ມີດອກຂະຫຍາຍຕົວ ແລ້ວກໍເກີດມີໄມ້ເນື້ອອ່ອນເກີດຂຶ້ນຊະນິດ ໄມ້ເນື້ອແຂງກໍຫຼຸດລົງ ແລ້ວກໍສັດລ້ຽງລູກດ້ວຍນ້ຳນົມກໍເພີ່ມຂຶ້ນ ແລ້ວກໍຫຼຸດລົງໄປສູນ ແລ້ວກໍມີສັດລ້ຽງລູກດ້ວຍນ້ຳນົມເພີ່ມຂຶ້ນຊະນິດໃໝ່ເກີດຂຶ້ນ 5 ລ້ານປີ ຜ່ານສັງກາດປະຫວັດສາດທີ່ຜ່ານໄປ ຄືຫຼາຍສັງກາດທີ່ມີຊະນິດທີ່ແຕກຕ່າງກັນ ແລະ ກຳເນີດຂະຫຍາຍຕົວ ເກີດມີການພົວພັນເຊິ່ງກັນ ແລະ ການປ່ຽນແປງສະພາບແວດລ້ອມທາງຮ່າງກາຍທີ່ນັບມື້ນັບສັບສົນ ແລະ ກໍບໍ່ມີເງື່ອນໄຂໃນການສົມບູນ. ວິທະຍາສາດສ້າງກົດເກນ ແລະ ການເລືອກເຟ້ນທຳມະຊາດ ໃນການຄົ້ນຄວ້າວິໄຈ ແລະ ປ່ຽນທິດທາງໃນການເລືອກ. ສິ່ງທີ່ມີຊີວິດບາງຈຳພວກບໍ່ແທດເໝາະກັບການດຳລົງຊີວິດ, ພວກມັນກໍຈະດັບສູນໄປຢ່າງໜ້າເຫຼືອເຊື່ອ. ພວກທີ່ແທດເໝາະກໍຈະມີການຂະຫຍາຍຕົວຢ່າງວ່ອງໄວ ແລະ ສົມບູນ ແມ່ແຜ່ລູກ ແລະ ກໍຂະຫຍາຍຕົວໃຫ້ແທດເໝາະກັບເງິນຂຶ້ນ ໃຫ້ມັນຫຼາຍຂຶ້ນ. ໃນທີ່ສຸດກໍມາເຖິງໃນປັດຈຸບັນ